ອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການຕ່າງປະເທດເນາະ ເຂົ້າຮ່ວມກອງປະຊຸມລັດຖະມົນຕີຕ່າງປະເທດອາຊຽນ ແລະ ບັນດາກອງປະຊຸມລັດຖະມົນຕີທີ່ກ່ຽວຂ້ອງ ໃນວັນທີ 7 ພຶດສະພານີ້ ຢູ່ທີ່ເມືອງເຊບູ ປະເທດຟີລິບປິນ. ທ່ານ ທອງສະຫວັນ ພົມວິຫານ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການຕ່າງປະເທດ ພ້ອມດ້ວຍຄະນະ ກໍໄດ້ເຂົ້າຮ່ວມກອງປະຊຸມລັດຖະມົນຕີຕ່າງປະເທດອາຊຽນ, ກອງປະຊຸມສະພາປະຊາຄົມການເມືອງຄວາມໝັ້ນຄົງອາຊຽນຄັ້ງທີ 31, ກອງປະຊຸມສະພາປະສານງານອາຊຽນຄັ້ງທີ 38 ແລະ ກອງປະຊຸມຮ່ວມລະຫວ່າງລັດຖະມົນຕີຕ່າງປະເທດອາຊຽນ ແລະ ລັດຖະມົນຕີເສດຖະກິດອາຊຽນ. ແລະ ຢູ່ໃນກອງປະຊຸມ ລັດຖະມົນຕີຕ່າງປະເທດອາຊຽນໄດ້ຮັບຊາບຄວາມຄືບໜ້າໃນຂະບວນການສ້າງປະຊາຄົມອາຊຽນ, ເຊິ່ງໂດຍລວມແລ້ວມີຄວາມຄືບໜ້າ, ໂດຍສະເພາະແມ່ນປີ 2026 ການຮ່ວມມືໃນອາຊີຕາເວັນອອກສຽງໃຕ້ໃນປີ 2026. ນອກຈາກນັ້ນກໍປຶກສາຫາລືກ່ຽວກັບການພົວພັນຮ່ວມມືກັບຄູ່ຮ່ວມພາຍນອກ. ໃນນີ້ລາວພວກເຮົານີ້ໃນນາມປະເທດ ປະທານປະສານງານພົວພັນອາຊຽນ ການາດາ ໄດ້ລາຍງານໂດຍລວມຄວາມຄືບໜ້າການພົວພັນຮ່ວມມືລະຫວ່າງອາຊຽນ ແລະ ການາດາ, ໂດຍສະເພາະກໍແມ່ນຄວາມຄືບໜ້າການເຈລະຈາຮ່າງແຜນປະຕິບັດງານອາຊຽນ ການາດາ ສະບັບໃໝ່ສຳລັບປີ 2026 ຫາ 2030. ເຈົ້າ ແລະ ກອງປະຊຸມຄັ້ງນີ້ເນາະ ກໍຄືເປັນກອງປະຊຸມສະພາປະຊາຄົມການເມືອງຄວາມໝັ້ນຄົງອາຊຽນຄັ້ງທີ 31 ທີ່ວ່າໄດ້ຮັບຊາບຄວາມຄືບໜ້າການຈັດຕັ້ງປະຕິບັດວຽກງານ ແລະ ກິດຈະກຳຂອງບັນດາຂະແໜງການພາຍໃຕ້ເສົາຄ້ຳປະຊາຄົມການເມືອງຄວາມໝັ້ນຄົງອາຊຽນ ເປັນຕົ້ນກໍຄື ການຮ່ວມມືໃນວຽກງານການຕ້ານອາຊະຍາກຳຂ້າມຊາດ, ການປ້ອງກັນປະເທດ, ກົດໝາຍສິດທິມະນຸດ, ສົນທິສັນຍາວ່າດ້ວຍເຂດປອດອາວຸດນິວເຄລຍໃນອາຊີຕາເວັນອອກສຽງໃຕ້, ການຈັດຕັ້ງປະຕິບັດຫ້າຂໍ້ຕົກລົງຂອງຜູ້ນຳອາຊຽນກ່ຽວກັບມຽນມາ ແລະ ອື່ນໆ. ນອກຈາກນັ້ນ, ກອງປະຊຸມກໍຍັງໄດ້ຮັບຊາບຄວາມຄືບໜ້າໃນການຈັດຕັ້ງປະຕິບັດແຜນຍຸດທະສາດປະຊາຄົມການເມືອງຄວາມໝັ້ນຄົງອາຊຽນ ພາຍໃຕ້ວິໄສທັດປະຊາຄົມອາຊຽນ 2045 ເຊິ່ງໄດ້ເລີ່ມຈັດຕັ້ງປະຕິບັດນີ້ນັບແຕ່ຕົ້ນປີ 2026 ເປັນຕົ້ນມາເນາະ. ເຊິ່ງກອງປະຊຸມສະພາປະສານງານອາຊຽນຄັ້ງທີ 38 ກໍໄດ້ຮັບຊາບການກະກຽມໃຫ້ແກ່ກອງປະຊຸມສຸດຍອດອາຊຽນຄັ້ງທີ 48 ແລະ ບັນດາກອງປະຊຸມທີ່ກ່ຽວຂ້ອງ ເປັນຕົ້ນກະແມ່ນແຜນການເຄື່ອນໄຫວ, ຫົວຂໍ້ປຶກສາຫາລື, ຂັ້ນຕອນການດຳເນີນກອງປະຊຸມ ແລະ ບັນຊີເອກະສານຜົນຂອງກອງປະຊຸມສຸດຍອດ. ພ້ອມນັ້ນ, ກອງປະຊຸມກໍໄດ້ຮັບຮອງ ແລະ ກໍຮັບຊາບບົດລາຍງານຕ່າງໆເນາະ, ເປັນຕົ້ນກໍຄືບົດລາຍງານຂອງເລຂາທິການໃຫຍ່ອາຊຽນກ່ຽວກັບວຽກງານອາຊຽນ, ບົດລາຍງານກອງປະຊຸມສະພາປະຊາຄົມການເມືອງຄວາມໝັ້ນຄົງອາຊຽນຄັ້ງທີ 31, ບົດລາຍງານກອງປະຊຸມສະພາປະຊາຄົມເສດຖະກິດອາຊຽນຄັ້ງທີ 27, ບົດລາຍງານກອງປະຊຸມສະພາປະຊາຄົມວັດທະນະທຳສັງຄົມຄັ້ງທີ 35 ແລະ ບົດລາຍງານກ່ຽວກັບເພື່ອການສະເໜີຕໍ່ກອງປະຊຸມສຸດຍອດອາຊຽນຄັ້ງທີ 48. ເຈົ້າ ແລະ ສຳລັບກອງປະຊຸມຮ່ວມລະຫວ່າງລັດຖະມົນຕີຕ່າງປະເທດອາຊຽນ ແລະ ລັດຖະມົນຕີເສດຖະກິດອາຊຽນ, ກອງປະຊຸມໄດ້ແລກປ່ຽນຄຳຄິດເຫັນກ່ຽວກັບຜົນກະທົບທີ່ວ່າເກີດຈາກສະພາບການໃນຕາເວັນອອກກາງ, ໂດຍສະເພາະຜົນກະທົບດ້ານພະລັງງານ ແລະ ສະບຽງອາຫານ. ກອງປະຊຸມຍັງໄດ້ປຶກສາຫາລືກ່ຽວກັບທິດທາງໃນຕໍ່ໜ້າ ແລະ ມາດຕະການຮີບດ່ວນ ເພື່ອວ່າແກ້ໄຂຜົນກະທົບທີ່ເກີດຂຶ້ນ ແລະ ກໍເພື່ອເປັນການກຽມຄວາມພ້ອມຮັບມືຕໍ່ວິກິດການທີ່ອາດຈະເກີດຂຶ້ນໃນອະນາຄົດ. ໃນຕອນທ້າຍຂອງກອງປະຊຸມ ໄດ້ເຫັນດີຕໍ່ເນື້ອໃນຂອງຖະແຫຼງການຂອງຜູ້ນຳອາຊຽນວ່າດ້ວຍການຮັບມືກັບວິກິດການໃນຕາເວັນອອກກາງ ເພື່ອນຳສະເໜີໃຫ້ຜູ້ນຳອາຊຽນພິຈາລະນາຮັບຮອງຢູ່ໃນກອງປະຊຸມສຸດຍອດອາຊຽນຄັ້ງທີ 48 ຕໍ່ໄປ. ເຈົ້າ ອັນນັ້ນກໍແມ່ນທ່ານ ທອງສະຫວັນ ພົມວິຫານ ຮອງນາຍົກລັດຖະມົນຕີ ລັດຖະມົນຕີກະຊວງການຕ່າງປະເທດ ແມ່ນໄດ້ເຂົ້າຮ່ວມກອງປະຊຸມລັດຖະມົນຕີຕ່າງປະເທດອາຊຽນ ແລະ ບັນດາກອງປະຊຸມລັດຖະມົນຕີອື່ນໆທີ່ກ່ຽວຂ້ອງ. ເຈົ້າ. ເຈົ້າ ມາຕໍ່ທີ່ຂ່າວ ຄະນະໂຄສະນາອົບຮົມສູນກາງພັກສະຫຼຸບການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນປະຈຳປີ 2025. ເຊິ່ງກອງປະຊຸມຄັ້ງນີ້ເນາະ ຄະນະໂຄສະນາອົບຮົມສູນກາງພັກໄດ້ຈັດກອງປະຊຸມສະຫຼຸບການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນປະຈຳປີ 2025 ແລະ ທິດທາງແຜນການປີ 2026 ເຊິ່ງຈັດຂຶ້ນໃນວັນທີ 8 ພຶດສະພານີ້ ທີ່ຫ້ອງປະຊຸມຄະນະໂຄສະນາອົບຮົມສູນກາງພັກ ໂດຍການເປັນປະທານຂອງສະຫາຍ ຄຳພັນ ເຜີຍຍະວົງ ກຳມະການກົມການເມືອງສູນກາງພັກ, ຫົວໜ້າຄະນະໂຄສະນາອົບຮົມສູນກາງພັກ, ມີຄະນະປະຈຳພັກ, ກຳມະການຄະນະພັກ, ຄະນະພັກ, ມີເລຂາຮອງໜ່ວຍພັກຮາກຖານ, ເລຂາຮອງໜ່ວຍພັກ ແລະ ສະມາຊິກພັກເຂົ້າຮ່ວມ. ເຊິ່ງໃນພິທີ ສະຫາຍ ອະນຸງສັກ ອິນທະວົງ ຄະນະພັກ, ຫົວໜ້າກົມຈັດຕັ້ງ ກໍໄດ້ຜ່ານສະຫຼຸບການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ປະຈຳປີ 2025 ແລະ ທິດທາງແຜນການປີ 2026 ວ່າ ຄະນະພັກ, ຄະນະໂຄສະນາອົບຮົມສູນກາງພັກ ມີສອງຄະນະພັກຮາກຖານ ເພັດສະໝອນ ເຈົ້າ ເຊິ່ງມີ 23 ໜ່ວຍພັກ, ໃນນັ້ນກໍມີ 11 ໜ່ວຍພັກທີ່ຂຶ້ນກັບຄະນະພັກຮາກຖານ, ມີສະມາຊິກພັກທັງໝົດນີ້ 544 ສະຫາຍ, ຍິງ 210 ສະຫາຍ, ສະມາຊິກພັກສຳຮອງນີ້ມີ 28 ສະຫາຍ, ຍິງ 13 ສະຫາຍ, ສະມາຊິກພັກບຳນານມີ 119 ສະຫາຍ ແລະ ຍິງ 37 ສະຫາຍ. ເຈົ້າ ແລະ ໃນປີ 2025 ທີ່ຜ່ານມາ ຄະນະພັກ, ຄະນະໂຄສະນາອົບຮົມສູນກາງພັກ ໄດ້ກວດກາຕີລາຄາໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ປະກອບມີຢູ່ 23 ໜ່ວຍພັກ, ໜ່ວຍພັກແຂງນີ້ 13 ໜ່ວຍພັກ, ໜ່ວຍພັກກາງ 10 ໜ່ວຍພັກ. ສະມາຊິກພັກຕີລາຄາແບ່ງປະເພດມີຢູ່ 375 ສະຫາຍ, ເປັນຍິງນີ້ 159 ສະຫາຍ, ປະເພດແຂງ 375 ສະຫາຍ, ເປັນຍິງ 159 ສະຫາຍ, ບໍ່ໄດ້ຈັດປະເພດ 169 ສະຫາຍ, ຍິງ 51 ສະຫາຍ. ເຫດຜົນໄປຮຽນຕໍ່, ເປັນສະມາຊິກພັກສຳຮອງ, ພັກປິ່ນປົວ ແລະ ສະມາຊິກບຳນານ. ຄະນະພັກ, ຄະນະໂຄສະນາອົບຮົມສູນກາງພັກ ກໍໄດ້ປະຕິບັດຕາມພາລະບົດບາດ ແລະ ແບ່ງວຽກງານຄວາມຮັບຜິດຊອບໃຫ້ແຕ່ລະສະຫາຍຮັບຜິດຊອບ ແລະ ມີການຊີ້ນຳນຳພາໃຫ້ແຕ່ລະໜ່ວຍພັກຖືເອົາການຮ່ວມຊີວິດພັກ ເປັນການກວດການຳພາຂອງໜ່ວຍພັກ, ການເຄື່ອນໄຫວຂອງສະມາຊິກພັກ ໃນການປະຕິບັດກົດລະບຽບຂອງພັກ ແລະ ວຽກງານທີ່ຕົນເອງຮັບຜິດຊອບ. ຄະນະພັກ, ຄະນະໂຄສະນາອົບຮົມສູນກາງພັກ ປະກອບມີຢູ່ 14 ກົມ ແລະ ທຽບເທົ່າກົມຂຶ້ນກັບ ມີພະນັກງານລັດຖະກອນ 599 ທ່ານ, ຍິງ 259 ທ່ານ. ສຳລັບປີ 2025 ໄດ້ເຫັນດີຮັບຮອງເອົາໜ່ວຍພັກປອດໃສເຂັ້ມແຂງໜັກແໜ້ນ 13 ໜ່ວຍພັກ ຄື ໜ່ວຍພັກຫ້ອງການ, ກົມຈັດຕັ້ງພະນັກງານ, ກົມກວດກາ, ກົມໂຄສະນາ, ວາລະສານອະລຸນໃໝ່, ສຳນັກຂ່າວສານປະເທດລາວ, ຫ້ອງການສະພາທິດສະດີສູນກາງພັກ, ໜັງສືພິມພາສາຕ່າງປະເທດ, ເຄື່ອງສົ່ງວິທະຍຸກະຈາຍສຽງແຫ່ງຊາດລາວ, ໜ່ວຍພັກຂ່າວວິທະຍຸກະຈາຍສຽງແຫ່ງຊາດລາວ, ໜ່ວຍພັກບໍລິຫານວິທະຍຸກະຈາຍສຽງແຫ່ງຊາດລາວ ແລະ ໜ່ວຍພັກເຕັກນິກວິທະຍຸກະຈາຍສຽງແຫ່ງຊາດລາວ. ເຈົ້າ ແລະ ໃນໂອກາດນີ້ເນາະ ສະຫາຍ ຄຳພັນ ເຜີຍຍະວົງ ກໍໄດ້ໃຫ້ກຽດໂອ້ລົມ, ເຊິ່ງໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ບັນດາເລຂາ ແລະ ຄະນະໜ່ວຍພັກຮາກຖານ ແລະ ບັນດາໜ່ວຍພັກ ທີ່ວ່າໄດ້ເອົາໃຈໃສ່ໃນການຊີ້ນຳນຳພາໜ່ວຍພັກຂອງຕົນ ໃນການປະຕິບັດກົດລະບຽບຂອງພັກ ແລະ ວຽກງານຂອງຕົນ ທີ່ວ່າມີຄວາມຮັບຜິດຊອບ ທີ່ມີຜົນສຳເລັດ ແລະ ໄດ້ຖືກຮັບເປັນໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ປະຈຳປີ 2025 ແລະ ໄດ້ເນັ້ນໃຫ້ສືບຕໍ່ຜັນຂະຫຍາຍມູນເຊື້ອໃນຕໍ່ໜ້າ ໃນການຊີ້ນຳນຳພາວຽກງານໃຫ້ມີຄຸນນະພາບ, ມີປະສິດທິຜົນ, ໂດຍສະເພາະເອົາໃຈໃສ່ວຽກງານສຶກສາອົບຮົມການເມືອງແນວຄິດ ໃຫ້ສະມາຊິກພັກ ແລະ ພະນັກງານ ໃຫ້ມີຄວາມໜັກແໜ້ນ ແລະ ມີອຸດົມການຂອງພັກ ແລະ ເຮັດສຳເລັດໜ້າທີ່ການເມືອງທີ່ຕົນຮັບຜິດຊອບ ໃຫ້ມີຜົນສຳເລັດເປັນກ້າວໆ. ໃນນັ້ນ, ບັນດາໜ່ວຍພັກທີ່ບໍ່ໄດ້ຖືກຮັບຮອງເປັນໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ກໍຕ້ອງໄດ້ສູ້ຊົນເຮັດແນວໃດໃຫ້ໄດ້ໃນຊຸມປີຕໍ່ໜ້າຫັ້ນແຫຼະເນາະ. ກໍຄືໃນໂອກາດດັ່ງກ່າວນີ້ ຍັງໄດ້ປະກາດການຈັດຕັ້ງໃຫ້ພະນັກງານອອກພັກການຮັບອຸດໜູນບຳນານ ແລ້ວກະແຕ່ງຕັ້ງຮອງຫົວໜ້າກົມ. ໃນນັ້ນກໍຍັງໄດ້ຈັດກອງປະຊຸມທາບທາມບຸກຄະລາກອນຄັດເລືອກເອົາເປົ້າໝາຍສະໝັກເຂົ້າເປັນຄະນະບໍລິຫານງານພັກ, ຄະນະໂຄສະນາອົບຮົມສູນກາງພັກສະໄໝທີ 6 ຮອບທີ 1 ຕື່ມອີກ. ເຈົ້າ, ກໍຖືວ່າໃນການປະຊຸມຄັ້ງນີ້ກໍຖືວ່າມີບັນຍາກາດຟົດຟື້ນ ເນື່ອງຈາກວ່າພະນັກງານຂອງພວກເຮົາກໍໄດ້ຮັບອຸດໜູນບຳນານນີ້ ເຈົ້າ ເຈັດສະຫາຍ ຫຼື ເຈັດທ່ານດ້ວຍກັນເນາະ. ອັນນີ້ກໍເປັນຜົນງານໜຶ່ງທີ່ວ່າຕະຫຼອດໄລຍະທີ່ຜ່ານມາ ພະນັກງານບຳນານທັງໝົດທີ່ວ່າເພິ່ນໄດ້ຮັບໃນມື້ທີ່ຜ່ານມານີ້ແມ່ນທົ່ວຄະນະໂຄສະນາອົບຮົມສູນກາງພັກແມ່ນ 19 ສະຫາຍ. ໃນນັ້ນມີທາງວິທະຍຸແຫ່ງຊາດພວກເຮົານີ້ແມ່ນເຈັດສະຫາຍ. ກໍເພິ່ນກໍ ທ່ານ ຄຳພັນ ເຜີຍຍະວົງ ກໍໄດ້ມີການຍ້ອງຍໍຊົມເຊີຍຕໍ່ຜົນງານບັນດາສະຫາຍຕ່າງໆ ທີ່ໄດ້ປະຕິບັດພາລະກິດຂອງຕົນ ເຈົ້າ ຄືວ່າສຳເລັດໃນພາລະກິດໃນການປະຕິບັດໜ້າທີ່ວຽກງານເປັນຢ່າງດີເນາະ. ເຈົ້າ. ເອົາ ມາຕໍ່ທີ່ຂ່າວກຽມສ້າງທາງເບຕົງເສີມເຫຼັກ ແລະ ປ້ອງກັນຕາຝັ່ງເຈື່ອນທົ່ວນະຄອນຫຼວງວຽງຈັນ, ເຊິ່ງພິທີເຊັນສັນຍາໂຄງການກໍ່ສ້າງເສັ້ນທາງເບຕົງເສີມເຫຼັກ ແລະ ໂຄງການກໍ່ສ້າງປ້ອງກັນຕາຝັ່ງເຈື່ອນແຄມນ້ຳຂອງ ໄດ້ຈັດຂຶ້ນຢ່າງເປັນທາງການໃນວັນທີ 7 ພຶດສະພາ 2026 ທີ່ໂຮງແຮມສຸພັດຕາວຽງຈັນ ໂດຍການເປັນປະທານຂອງທ່ານ ສິລິລາດ ທົງສິນທອງເພັງ ປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ, ມີທ່ານ ບຸນຍະວັດ ນິລະໄຊ ຫົວໜ້າພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ, ມີບັນດາຜູ້ອຳນວຍການໃຫຍ່ ປະທານບໍລິສັດ, ແຂກຮັບເຊີນ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ສຳລັບໂຄງການກໍ່ສ້າງເສັ້ນທາງເບຕົງເສີມເຫຼັກ ແມ່ນປະກອບມີເຂດເມືອງຈັນທະບູລີ, ເມືອງໄຊເສດຖາ, ເມືອງໄຊທານີ, ເມືອງສີໂຄດຕະບອງ, ເມືອງນາຊາຍທອງ, ເມືອງຫາດຊາຍຟອງ ແລະ ເມືອງປາກງື່ມ ນະຄອນຫຼວງວຽງຈັນ, ເຊິ່ງມີທັງເບິດນີ້ຈຳນວນ 15 ໂຄງການ, ລວມຄວາມຍາວທັງໝົດນີ້ແມ່ນ 93 ກວ່າກິໂລແມັດ ແລະ ໂຄງການກໍ່ສ້າງປ້ອງກັນຕາຝັ່ງເຈື່ອນແຄມນ້ຳຂອງ ເຂດບ້ານອ່າງໃຫຍ່ ເມືອງສີໂຄດຕະບອງ ແລະ ບ້ານຖິ່ນເພຍ ບ້ານທ່າແຂກ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ມີທັງເບິດນີ້ຈຳນວນສີ່ໂຄງການ ເພັດສະໝອນ. ເຈົ້າ. ລວມທັງເບິດນີ້ແມ່ນຍາວແມ່ນ 3 ກວ່າກິໂລແມັດ ເຊິ່ງເປັນການເຊັນສັນຍາລະຫວ່າງພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ ແລະ ບໍລິສັດ PSL ກໍ່ສ້າງຄົບວົງຈອນຈຳກັດຜູ້ດຽວ, ບໍລິສັດເຮືອງຈະເລີນກໍ່ສ້າງຄົບວົງຈອນ ແລະ ຂາເຂົ້າຂາອອກຈຳກັດຜູ້ດຽວ, ບໍລິສັດໄຊຈະເລີນຊັບກໍ່ສ້າງສ້ອມແປງເຄຫະສະຖານຈຳກັດຜູ້ດຽວ, ບໍລິສັດວຽງວອນຈຳກັດຜູ້ດຽວ ແລະ ບໍລິສັດດາວພວນຈຳກັດຜູ້ດຽວ. ເຈົ້າ, ຖືວ່າສຳລັບສອງໂຄງການນີ້ເປັນບຸລິມະສິດຂອງລັດຖະບານ, ເປົ້າໝາຍໃນການປັບປຸງກໍ່ສ້າງເສັ້ນທາງເພື່ອອຳນວຍຄວາມສະດວກໃນການສັນຈອນທາງບົກ ແລະ ກະປ້ອງກັນຕາຝັ່ງເຈື່ອນ ແລະ ໄພພິບັດ. ຖ້າວ່າໂຄງການນີ້ສຳເລັດ, ມັນຈະຊ່ວຍສ້າງຄວາມໝັ້ນຄົງໃຫ້ແກ່ເນື້ອທີ່ທຳການຜະລິດ ແລະ ເຮືອນຊານຂອງປະຊາຊົນທີ່ວ່າຢູ່ລຽບຕາມແຄມນ້ຳຂອງ, ພ້ອມທັງເປັນການຍົກລະດັບພື້ນຖານໂຄງລ່າງໃຫ້ເຂັ້ມແຂງ. ຄືດັ່ງທ່ານນາງ ສຸດານີ ແພງຄຳມີ ຮອງຜູ້ອຳນວຍການບໍລິສັດ PSL ກໍ່ສ້າງຄົບວົງຈອນຈຳກັດຜູ້ດຽວ ໄດ້ຕາງໜ້າບັນດາບໍລິສັດທີ່ເຂົ້າຮ່ວມເຊັນສັນຍາ, ເພິ່ນກໍໄດ້ກ່າວວ່າ ບໍລິສັດຈະເອົາໃຈໃສ່, ສຸມທຸກສະຕິປັນຍາ ແລະ ກຳລັງແຮງເຂົ້າໃນການກໍ່ສ້າງໂຄງການນີ້ໃຫ້ດຳເນີນໄປຢ່າງຕໍ່ເນື່ອງ ຢ່າງເຕັມຂີດຄວາມສາມາດ, ເຮັດໃຫ້ທັງສອງໂຄງການນີ້ສຳເລັດລົງຕາມກຳນົດເວລາທີ່ໄດ້ກຳນົດໄວ້ໃນສັນຍາ. ເພື່ອເປັນການປະກອບສ່ວນເຂົ້າໃນການພັດທະນາພື້ນຖານໂຄງລ່າງໃຫ້ມີຄວາມເຂັ້ມແຂງ ແລະ ຈະເອົາໃຈໃສ່ຈັດຕັ້ງປະຕິບັດການກໍ່ສ້າງໃຫ້ສຳເລັດຕາມກຳນົດເວລາທີ່ໄດ້ລະບຸໄວ້ຢູ່ໃນສັນຍາຢ່າງເຂັ້ມງວດ, ໂດຍຈະເນັ້ນໃສ່ຄຸນນະພາບຂອງວັດສະດຸ ແລະ ເຕັກນິກການກໍ່ສ້າງໃຫ້ໄດ້ມາດຕະຖານຕາມແບບຜັງທີ່ກຳນົດ, ເພື່ອວ່າໃຫ້ໂຄງການມີຄວາມທົນທານໄລຍະຍາວ. ແລະ ນອກຈາກນີ້, ການກໍ່ສ້າງເສັ້ນທາງເບຕົງເສີມເຫຼັກ ແລະ ໂຄງການກໍ່ສ້າງປ້ອງກັນຕາຝັ່ງເຈື່ອນໃນຄັ້ງນີ້ ເປັນການຍົກລະດັບຄວາມປອດໄພໃຫ້ແກ່ປະຊາຊົນທີ່ອາໄສຢູ່ບໍລິເວນແຄມນ້ຳ, ທັງເປັນການປັບປຸງທັດສະນີຍະພາບຂອງແຂວງໃຫ້ມີຄວາມສວຍງາມ ແລະ ກໍມີຄວາມເປັນລະບຽບຮຽບຮ້ອຍຕື່ມອີກເນາະ. ເຈົ້າ, ກໍຖືວ່າຖ້າວ່າເສັ້ນທາງແມ່ນໄດ້ມີການປັບປຸງປົວແປງ ກໍເຮັດໃຫ້ປະຊາຊົນທີ່ວ່າຢູ່ເຂດໃກ້ຕາຝັ່ງບໍ່ ກະຊິໄດ້ມີເສັ້ນທາງທີ່ເດີນທາງໄປມາສະດວກສະບາຍ. ເຈົ້າ, ແລະ ທີ່ສຳຄັນກໍຄືຈະເປັນການຂົນສົ່ງສິນຄ້າທາງດ້ານກະສິກຳນີ້ອອກມາສູ່ຕະຫຼາດໃນນະຄອນຫຼວງວຽງຈັນນີ້ວ່ອງໄວຂຶ້ນ. ເຈົ້າ. ເພາະວ່າແນ່ນອນລະ ເສັ້ນທາງການຄົມມະນາຄົມນີ້ເປັນເສັ້ນທາງທີ່ວ່າເປັນຍຸດທະສາດໜຶ່ງທີ່ສາມາດການຕິດຕໍ່ສື່ສານ ການຄ້າຂາຍຮ່ວມກັນລະຫວ່າງເມືອງຕໍ່ເມືອງ ບ້ານຕໍ່ບ້ານນີ້ໄດ້ສະດວກສະບາຍຂຶ້ນເນາະ. ແມ່ນ. ເອົາມາຕໍ່ທີ່ຂ່າວຮັບຮອງແບບການກໍ່ສ້າງເສັ້ນທາງດ່ວນນະຄອນຫຼວງວຽງຈັນ ໄຊສົມບູນ ຊຽງຂວາງ ຫົວພັນ. ອັນນີ້ກໍເປັນການກໍ່ສ້າງເສັ້ນທາງດ່ວນຄືກັນເນາະ. ເຈົ້າ. ໃນວັນທີ 8 ພຶດສະພານີ້ເນາະ ທີ່ຫ້ອງວ່າການແຂວງຊຽງຂວາງ ໄດ້ຜ່ານຮັບຮອງແບບການກໍ່ສ້າງເສັ້ນທາງດ່ວນນະຄອນຫຼວງວຽງຈັນ ໄຊສົມບູນ ຊຽງຂວາງ ຫົວພັນ ໂດຍການເປັນປະທານຂອງທ່ານ ບົວເງິນ ຫຸມໄຊຍະພົມ ປະທານຄະນະກຳມະການປົກຄອງແຂວງ, ມີພາກສ່ວນກ່ຽວຂ້ອງຂອງແຂວງ, ເມືອງ ແລະ ຄະນະຂອງບໍລິສັດທີ່ອອກແບບກໍ່ສ້າງເສັ້ນທາງດ່ວນນີ້ເຂົ້າຮ່ວມ. ທ່ານ ບົວຈັນ ອວນສະຫວັນ ຜູ້ອຳນວຍການໂຄງການທາງດ່ວນຂອງກຸ່ມບໍລິສັດພົງສະຫວັນຈຳກັດ ໄດ້ລາຍງານການອອກແບບການກໍ່ສ້າງເສັ້ນທາງດ່ວນດັ່ງກ່າວ, ເຊິ່ງລວມມີສາມແບບແລວເສັ້ນທາງໃຫ້ເລືອກ ກໍຄື ແລວທາງທີໜຶ່ງນີ້ ແຕ່ເມືອງອະນຸວົງ ລ່ອງແຈ້ງ ຊາງທອງ ເຂົ້າເຂດແຂວງຊຽງຂວາງ, ເມືອງຜາໄຊ, ອ້ອມຕົວເມືອງໂພນສະຫວັນ, ບ້ານຮວກ, ໜອງເປັດ, ບ້ານພູເມືອງ, ບ້ານຊຽງມີ, ບ້ານພົງຍົມເນາະ, ບ້ານສົບມ້າ, ບ້ານວັງຄຳ, ສົບແຕນ, ບ້ານນາ, ບ້ານເປີ້ນ, ບ້ານຄ້ອງ, ນາເນີນ, ພູເລົາ, ຄວາມຍາວປະມານ 438 ກິໂລແມັດ. ແລວທາງທີສອງກໍແມ່ນແຕ່ເມືອງອະນຸວົງ ພູເລົາ, ຄວາມຍາວນີ້ແມ່ນ 398 ກິໂລແມັດ. ແລວທາງທີສາມນີ້ແຕ່ເມືອງອະນຸວົງ, ບ້ານນ້ຳອອມ, ບ້ານວຽງທອງ, ເມືອງຄູນ, ລາດຮ່ວງ, ບ້ານນາວຽງ, ບ້ານຮວກ, ບ້ານໜອງເປັດ, ບ້ານພູເມືອງ, ບ້ານບານ, ບ້ານນາມັນ, ໄປຕາມເລກທີ 14 ເນາະ. ກໍຄືນ້ຳເນີນ, ພູເລົາ, ໂຄ ວາມຍາວນີ້ປະມານ 376 ກິໂລແມັດ ເປັນແລວທາງສັ້ນກວ່າສອງເສັ້ນຂ້າງເທິງທີ່ວ່າເຮົາໄດ້ເວົ້າມາເມື່ອກີ້ນີ້ເນາະ. ເຈົ້າ. ແລ້ວກະຖືວ່າເສັ້ນນີ້ນີ້ກະເປັນທາງເລືອກຂອງການສຶກສາຄວາມເປັນໄປໄດ້ ເຊິ່ງເປັນຂໍໃຫ້ແຂວງເນາະ ໃນການສະໜອງຂໍ້ມູນບໍລິສັດ ເປັນຕົ້ນກະຄືດິນສະຫງວນ, ແຫຼ່ງທ່ອງທ່ຽວ, ເນື້ອທີ່ປ່າໄມ້ ແລະກະອື່ນໆເນາະ. ເຈົ້າ. ແລະນອກຈາກນີ້ ທາງຄະນະນຳຂອງແຂວງນີ້ກໍໄດ້ປຶກສາຫາລືກັນ ຄົ້ນຄວ້າເປັນເອກະພາບ ຕົກລົງຮອງຮັບເອົາແລວທາງທີສາມ ເສັ້ນທາງທີສາມ ຄືດັ່ງທ່ານ ບົວເງິນ ຫຸມໄຊຍະພົມ ໄດ້ມີຄຳເຫັນວ່າ ແຂວງຊຽງຂວາງນີ້ຕົກລົງເອົາແລວທາງທີສາມ ມອບໃຫ້ທາງບໍລິສັດປະສານງານນຳສູນກາງຂອງແຂວງ ແລະກະເພື່ອຈັດຕັ້ງປະຕິບັດວຽກງານກໍ່ສ້າງບັນດາໂຄງການປິ່ນອ້ອມຂອງບໍລິສັດ ໃຫ້ຄົ້ນຄວ້າແຜນຕື່ມອີກ ໃນການສຳຫຼວດສ້າງທາງດ່ວນຈາກທາງດ່ວນເຂດເມືອງຄຳອອກສູ່ດ່ານສາກົນນ້ຳກັ່ນ, ມອບໃຫ້ພະແນກການຮ່ວມມືແລກປ່ຽນຂໍ້ມູນແຜນຍຸດທະສາດການພັດທະນາເສດຖະກິດສັງຄົມ ທ່າແຮງບົ່ມຊ້ອນຂອງແຂວງກັບບໍລິສັດ ເພື່ອໃຫ້ວ່າໂຄງການນີ້ໄດ້ລົງມືກໍ່ສ້າງໂດຍໄວ. ຖືເປັນໂຄງການໜຶ່ງທີ່ວ່າພໍ່ແມ່ປະຊາຊົນນີ້ລໍຄອຍ ແມ່ນ ທີ່ຈະຢາກເຫັນເນາະ. ເນື່ອງຈາກວ່າຫຍັງ? ຖ້າວ່າໂຄງການສຳເລັດເນາະ ຄືທາງດ່ວນນະຄອນຫຼວງໄຊສົມບູນ ແລ້ວກະຊຽງຂວາງຫາຫົວພັນນີ້ນະ ຖ້າວ່າສຳເລັດນີ້ ຄວາມສະດວກສະບາຍກໍຖືວ່າຫຼາຍຂຶ້ນກວ່າເກົ່າເນາະ. ແມ່ນ ເສັ້ນທາງກໍຊິສັ້ນຂຶ້ນ. ແມ່ນ ເດີນທາງວ່ອງໄວ ປະຢັດເວລາ ແລ້ວກະການຂົນສົ່ງສິນຄ້າ ແຂວງຕໍ່ແຂວງ ເມືອງຕໍ່ເມືອງ ກໍວ່ອງໄວຂຶ້ນ. ໝາຍຄວາມວ່າສິນຄ້າກໍຈະມາຈຳໜ່າຍທ້ອງຕະຫຼາດນີ້ ຖືວ່າວ່ອງໄວຂຶ້ນຈາກແຂວງຕໍ່ແຂວງ. ອັນນີ້ກໍເປັນສິ່ງໜຶ່ງທີ່ວ່າພໍ່ແມ່ປະຊາຊົນນີ້ຄອງຄອຍທີ່ຈະຢາກເຫັນເສັ້ນທາງນີ້ສຳເລັດໂດຍໄວເນາະ. ເຈົ້າ ບັນລັງທອງ. ເຈົ້າ ການໄປມາຫາສູ່ເນາະ ກໍຊິ ເຈົ້າ ໂອ້ຍ ສະດວກສະບາຍ ແລະພໍ່ແມ່ປະຊາຊົນກໍຊິ ຈາກທີ່ຢູ່ນະຄອນຫຼວງໄປຫາຫົວພັນເນາະ ກໍໄກເຕີບ. ຖ້າຫາກວ່າເສັ້ນທາງນີ້ສຳເລັດ ກໍຈະເຮັດໃຫ້ການໄປມາຫາສູ່ກັນມີຄວາມສະດວກສະບາຍຫຼາຍຂຶ້ນ ແລ້ວກໍສັ້ນເຂົ້າ. ແມ່ນ ເວລາກໍຈະຮອດມື້ດຽວເລີຍ. ເຈົ້າ ຄືຜ່ານມານີ້ການເດີນທາງກໍອາດຈະໃຊ້ເວລາໝົດມື້ໝົດຄືນ. ຄັນຖ້າວ່າທາງສຳເລັດແນ່ນອນ ການພົບປະຢ້ຽມຢາມໝູ່ເພື່ອນຍາດຕິພີ່ນ້ອງກໍຈະໄວຂຶ້ນກວ່າເກົ່າເນາະ ບັນລັງທອງ. ເຈົ້າ. ມາຕໍ່ທີ່ຂ່າວ ຫົວໜ້າຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງໂຂງ ຢືນຢັນຂ່າວພົບແຂ້ຢູ່ບ້ານຫາງສະດຳ. ເປັນຂ່າວທີ່ວ່າບໍ່ມີມູນຄວາມຈິງ ເພັດສະໝອນ. ກໍຄືຈາກກໍລະນີທີ່ວ່າມີການເຜີຍແຜ່ຈາກຄລິບວິດີໂອຜ່ານສື່ສັງຄົມອອນລາຍ ກໍຄືເຟສບຸກເນາະ ໂດຍຜູ້ໃຊ້ອັນນີ້ແມ່ນຊື່ວ່າ ດອກແກ້ວ ໄຊຍະວົງ. ເຈົ້າ ທີ່ວ່າລະບຸວ່າມີການພົບເຫັນແຂ້ຢູ່ບ້ານຫາງສະດຳ ເມືອງໂຂງ ແຂວງຈຳປາສັກ ໃນຕົ້ນອາທິດທີ່ຜ່ານມານັ້ນເນາະ ເຊິ່ງໄດ້ສ້າງຄວາມແຕກຕື່ນ ແລ້ວກະເຮັດໃຫ້ສັງຄົມມີຄວາມສັບສົນເປັນວົງກວ້າງຫັ້ນແຫຼະ. ເຈົ້າ. ເຊິ່ງຕໍ່ເຫດການດັ່ງກ່າວນີ້ ໃນວັນທີ 8 ພຶດສະພາ 2026 ນີ້ ທ່ານ ບັນດິດ ສິງຫາທຳ ກຳມະການພັກເມືອງ ຫົວໜ້າຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງໂຂງ ກໍໄດ້ໃຫ້ສຳພາດຕໍ່ສື່ມວນຊົນທ້ອງຖິ່ນເນາະ. ທ່ານກໍໄດ້ກ່າວວ່າ ພາກສ່ວນກ່ຽວຂ້ອງ ກໍຄືຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງ ພ້ອມດ້ວຍຄະນະກຳມະການປົກຄອງຕາແສງຄອນເນາະ ໄດ້ລົງພື້ນທີ່ຕົວຈິງ ເພື່ອເກັບກຳຂໍ້ມູນ ແລ້ວກະກວດກາຂໍ້ເທັດຈິງຢ່າງລະອຽດ. ເຊິ່ງຜ່ານການລົງກວດກາ ແລ້ວກະສອບຖາມຂໍ້ມູນຈາກພາກສ່ວນກ່ຽວຂ້ອງໃນພື້ນທີ່ດັ່ງກ່າວຫັ້ນ, ທ່ານກໍໄດ້ໃຫ້ຮູ້ວ່າ ຂໍ້ມູນທີ່ວ່າມີການແຊກັນໃນສື່ອອນລາຍນັ້ນຫັ້ນ ແມ່ນບໍ່ມີມູນຄວາມຈິງແຕ່ຢ່າງໃດ. ຄລິບວິດີໂອດັ່ງກ່າວນີ້ບໍ່ໄດ້ເກີດຂຶ້ນຢູ່ເຂດບ້ານຫາງສະດຳ. ເຈົ້າ. ແລະ ບໍ່ມີແຫຼ່ງທີ່ມາທີ່ວ່າຊັດເຈນ, ເຊິ່ງການກະທຳດັ່ງກ່າວກໍຖືວ່າເປັນການສ້າງກະແສ, ເປັນການສ້າງຂ່າວປອມເນາະ, ເຮັດໃຫ້ເກີດຄວາມບໍ່ສະຫງົບຢູ່ໃນສັງຄົມຫັ້ນແຫຼະ. ເຈົ້າ, ແມ່ນລະ. ສະນັ້ນກໍໃນໂອກາດດຽວກັນນີ້ ທາງພາກສ່ວນກ່ຽວຂ້ອງຈຶ່ງແຈ້ງເຕືອນ ແລະ ກໍແນະນຳມາຍັງພໍ່ແມ່ປະຊາຊົນ ກໍຄືຜູ້ໃຊ້ສື່ອອນລາຍທຸກທ່ານ ໃຫ້ມີສະຕິໃນການຮັບຂໍ້ມູນຂ່າວສານ, ຄອຍຕິດຕາມຂ່າວສານຈາກແຫຼ່ງຂ່າວທີ່ເປັນທາງການຂອງພາກລັດ, ສື່ມວນຊົນທີ່ໜ້າເຊື່ອຖື ຫຼື ຈາກພາກສ່ວນທີ່ກ່ຽວຂ້ອງໂດຍກົງເທົ່ານັ້ນ. ຢຸດການແບ່ງປັນ ຫຼືວ່າແຊຂໍ້ມູນທີ່ບໍ່ມີແຫຼ່ງທີ່ມາ, ກໍຄືການສົ່ງຕໍ່ຂໍ້ມູນທີ່ບໍ່ຖືກຕ້ອງ, ບໍ່ພຽງແຕ່ສ້າງຄວາມປັ່ນປ່ວນໃຫ້ສັງຄົມ, ແຕ່ຍັງມີຄວາມຜິດທາງກົດໝາຍວ່າດ້ວຍການຕ້ານ ແລະ ສະກັດກັ້ນອາຊະຍາກຳທາງຄອມພິວເຕີ. ແລະ ທີ່ສຳຄັນ, ຫາກມີເຫດການຜິດປົກກະຕິໃດໆ, ທາງຄະນະປົກຄອງເມືອງ ແລະ ພາກສ່ວນກ່ຽວຂ້ອງ ຈະມີການແຈ້ງການຢ່າງເປັນທາງການໃຫ້ພໍ່ແມ່ປະຊາຊົນໄດ້ຮັບຊາບທັນທີ ຜ່ານສື່ສັງຄົມອອນລາຍທີ່ເປັນທາງການ ແລະ ຜ່ານການແຈ້ງການອື່ນໆທາງລັດຖະການເທົ່ານັ້ນ. ອັນນີ້ແຫຼະເປັນສິ່ງໜຶ່ງທີ່ພວກເຮົາເຄີຍເວົ້າເລື້ອຍໆ ບັນລັງທອງວ່າ ເຈົ້າ. ການຕິດຕາມຂ່າວ ການເສບຂ່າວຂອງສັງຄົມປັດຈຸບັນນີ້ ບາງເທື່ອກໍຍັງບໍ່ຮູ້ທີ່ມາຂອງເນື້ອຂ່າວຂອງພາບນັ້ນມາແຕ່ໃສ. ແມ່ນ ເຫັນມັນໜ້າສົນໃຈແລ້ວກໍແຊໂລດ ແຊນະ ແລ້ວກໍມີຄວາມເຫັນເລີຍ ໂດຍບໍ່ໄດ້ພິຈາລະນາເຖິງວ່າມັນມາຈາກໃສແທ້. ເຮັດໃຫ້ເກີດມີຫາງສຽງ ມີການສືບຫາເນາະ. ແມ່ນ ຄັນວ່າມັນບໍ່ມີມູນຄວາມຈິງ ກໍຖືວ່າບໍ່ໄດ້ເລື່ອງແລ້ວເນາະ ການເສບຂ່າວຖືວ່າ ແມ່ນ ອັນນີ້ກໍຖືວ່າເປັນການສ້າງຄວາມປັ່ນປ່ວນໃຫ້ສັງຄົມສັບສົນ ເນື່ອງຈາກວ່າຜູ້ທີ່ວ່າຢູ່ໃນພື້ນທີ່ນັ້ນ ເຂົາເຈົ້າກໍຍັງບໍ່ເຂົ້າໃຈວ່າຈຸດນີ້ມັນຢູ່ໃສ. ແມ່ນ ມັນເປັນພາບມາຈາກໃສກໍຍັງບໍ່ຮູ້ ແລະ ຂໍ້ມູນຢູ່ໃນນີ້ກໍຍັງບໍ່ຮູ້ເລີຍວ່າ ພາບທີ່ເກີດຂຶ້ນນັ້ນຢູ່ເມືອງໃດ ແຂວງໃດ ຫຼືວ່າຢູ່ປະເທດໃດ. ແມ່ນ ອັນນີ້ແຫຼະສິ່ງສຳຄັນທີ່ພວກເຮົາເຄີຍເຕືອນຕະຫຼອດວ່າ ການຕິດຕາມຂ່າວສື່ອອນລາຍ ການເສບຂ່າວ ການເບິ່ງຂ່າວ ມັນກໍເປັນເລື່ອງທີ່ດີທີ່ພວກເຮົາຕ້ອງການຢາກຮູ້ເຫດການບ້ານເມືອງ ແຕ່ຕ້ອງເບິ່ງວ່າເຫດການນັ້ນມັນມີຈິງຫຼືບໍ່. ອັນນີ້ຢາກໃຫ້ທ່ານພໍ່ແມ່ປະຊາຊົນພວກເຮົາທຸກທ່ານແຫຼະ ພິຈາລະນາເບິ່ງ ກ່ອນທີ່ເຮົາຈະແບ່ງປັນຂ່າວ ຫຼືວ່າແຊຂ່າວ ຕ້ອງເບິ່ງວ່າແຫຼ່ງທີ່ມານັ້ນມາຈາກໃສ ເປັນແຫຼ່ງທາງການບໍ່ ເປັນແຫຼ່ງຂ່າວທີ່ເຊື່ອຖືໄດ້ບໍ່ ນຳບັນລັງທອງເນາະ. ເຮົາກໍໃຫ້ມີສະຕິລະມັດລະວັງນຳກັນໃນການອ່ານຜ່ານສື່ຂ່າວຕ່າງໆ. ແມ່ນ ເປັນຜູ້ທີ່ວ່າເຮົາເສບຂໍ້ມູນຂ່າວສານຢ່າງມີສະຕິກັນແລ້ວກັນ. ແມ່ນລະເນາະ. ເຈົ້າ ມາຕໍ່ທີ່ຂ່າວທີ່ແຂວງ ທາງທ້ອງຖິ່ນເນາະ ເພິ່ນລາຍງານເຂົ້າມາ ກໍຄືແຂວງຜົ້ງສາລີ ແມ່ນເພິ່ນໃນຕອນເຊົ້າຂອງວັນທີ 7 ພຶດສະພານີ້ເນາະ ທີ່ສຳນັກງານປົກຄອງແຂວງຜົ້ງສາລີ ທ່ານນາງ ລີວົງ ລາວລີ ກຳມະການສູນກາງພັກ ເລຂາຄະນະບໍລິຫານງານພັກ ຫົວໜ້າອົງການໄອຍະການປະຊາຊົນສູງສຸດ ພ້ອມດ້ວຍຄະນະ ໄດ້ເຂົ້າຮ່ວມກອງປະຊຸມ ແລະ ຮັບຟັງບົດລາຍງານຫຍໍ້ການເຄື່ອນໄຫວວຽກງານຂອງອົງການໄອຍະການແຂວງ ເຊິ່ງລາຍລະອຽດນັກຂ່າວແຂວງມີລາຍງານ. ໃນກອງປະຊຸມໄດ້ຮັບຟັງບົດລາຍງານຫຍໍ້ກ່ຽວກັບການເຄື່ອນໄຫວວຽກງານຂອງອົງການໄອຍະການປະຊາຊົນແຂວງປະຈຳ 3 ເດືອນຕົ້ນປີ 2026 ແລະ ທິດທາງແຜນການປະຈຳ 9 ເດືອນທ້າຍປີ 2026 ຈາກທ່ານ ຄຳໄຊ ສູນວິເລີດ ກຳມະການພັກແຂວງ ຫົວໜ້າອົງການໄອຍະການປະຊາຊົນແຂວງຜົ້ງສາລີ, ເຊິ່ງທ່ານໄດ້ຍົກໃຫ້ເຫັນບັນດາຜົນງານ ແລະ ໄຊຊະນະໃນການເຄື່ອນໄຫວວຽກງານຂອງອົງການໄອຍະການຫຼາຍດ້ານ ເປັນຕົ້ນ ໄລຍະຜ່ານມາ ຄະນະພັກຄະນະນຳອົງການໄອຍະການປະຊາຊົນແຕ່ລະຂັ້ນ ໄດ້ຖືວຽກງານການເມືອງແນວຄິດເປັນກົກ, ເອົາໃຈໃສ່ສຶກສາອົບຮົມໂຄສະນາເຜີຍແຜ່ແນວທາງນະໂຍບາຍ, ມະຕິຄຳສັ່ງຂອງພັກ, ກົດໝາຍຂອງລັດໃຫ້ແກ່ສະມາຊິກພັກ, ພະນັກງານລັດຖະກອນເປັນປົກກະຕິ. ອົງການໄອຍະການປະຊາຊົນແຂວງເຂດ ມີພະນັກງານທັງໝົດມີ 56 ທ່ານ, ຍິງ 21 ທ່ານ, ສັງກັດຢູ່ຂັ້ນແຂວງ 22 ທ່ານ, ຍິງ 10 ທ່ານ. ອົງການໄອຍະການເຂດ 1 ມີ 20 ທ່ານ, ຍິງແປດທ່ານ. ອົງການໄອຍະການປະຊາຊົນເຂດ 2 ມີ 14 ທ່ານ, ຍິງສາມທ່ານ. ການຕິດຕາມກວດກາການປະຕິບັດກົດໝາຍ ອົງການໄອຍະການປະຊາຊົນແຂວງເຂດ ໄດ້ເອົາໃຈໃສ່ຕິດຕາມກວດກາການປະຕິບັດກົດໝາຍຂອງບັນດາອົງການຈັດຕັ້ງຕ່າງໆ ຕະຫຼອດຮອດພົນລະເມືອງ ແລະ ໄດ້ປະສານສົມທົບກັບອົງການຈັດຕັ້ງປະຕິບັດຄຳຕັດສິນຂອງສານ ເພື່ອເກັບກຳຕົວເລກສະຖິຕິການຈັດຕັ້ງປະຕິບັດ, ຕິດຕາມກວດກາການຈັດຕັ້ງປະຕິບັດຄຳຕັດສິນຂອງສານທີ່ໃຊ້ໄດ້ຢ່າງເດັດຂາດຢູ່ພະແນກຍຸຕິທຳແຂວງ, ເມືອງ, ມີຄຳຕັດສິນຂອງສານຄະດີອາຍາຄ້າງມາແຕ່ເດືອນກ່ອນ 525 ເລື່ອງ, ເຂົ້າໃໝ່ 35 ເລື່ອງ, ລວມທັງໝົດ 560 ເລື່ອງ. ໃນນີ້ປະຕິບັດສຳເລັດ 42 ເລື່ອງ, ເທົ່າກັບ 7.5 ສ່ວນຮ້ອຍ. ພວມຈັດຕັ້ງປະຕິບັດຈຳນວນ 518 ເລື່ອງ. ເກັບຄ່າປັບໃໝທາງອາຍາມີຈຳນວນ 99 ລ້ານ 5 ແສນກີບ, ມອບເຂົ້າງົບປະມານລັດຕາມລະບຽບການ, ຕິດຕາມກວດກາການປະຕິບັດຄຳຕັດສິນຂອງສານທີ່ໃຊ້ໄດ້ເດັດຂາດຢູ່ພະແນກຍຸຕິທຳແຂວງ, ເມືອງ, ມີຄຳຕັດສິນຂອງສານຄະດີແພ່ງຄ້າງມາເດືອນກ່ອນ 30 ເລື່ອງ, ເຂົ້າໃໝ່ສອງເລື່ອງ, ລວມທັງໝົດ 32 ເລື່ອງ. ໃນນີ້ປະຕິບັດສຳເລັດສອງເລື່ອງ, ເທົ່າກັບ 6.25 ສ່ວນຮ້ອຍ. ພວມຈັດຕັ້ງປະຕິບັດຈຳນວນ 30 ເລື່ອງ. ພ້ອມກັນນີ້, ປະທານກອງປະຊຸມໄດ້ມີຄຳເຫັນ, ຄຳຖາມເຈາະຈີ້ມ. ຈາກນັ້ນ, ຜູ້ເຂົ້າຮ່ວມກອງປະຊຸມກໍໄດ້ຜັດປ່ຽນກັນປະກອບຄຳຄິດຄຳເຫັນແລກປ່ຽນເຊິ່ງກັນແລະກັນ ຕໍ່ການຈັດຕັ້ງປະຕິບັດວຽກງານໄອຍະການໃນໄລຍະຜ່ານມາ. ເຈົ້າ, ອອກທາງແຂວງຜົ້ງສາລີ ມາຕໍ່ທີ່ແຂວງໄຊຍະບູລີ. ເມືອງພຽງ ແຂວງໄຊຍະບູລີ ຈັດປາຖະກະຖາເລົ່າມູນເຊື້ອວັນກຳມະກອນສາກົນຄົບຮອບ 140 ປີ ແລະ ສະຫຼຸບການຖອດຖອນບົດຮຽນໃນການຫຼິ້ນບຸນປີໃໝ່ລາວ ເມື່ອບໍ່ດົນມານີ້ເນາະ ທີ່ຫ້ອງປະຊຸມຂອງເມືອງ ໂດຍການໃຫ້ກຽດເຂົ້າຮ່ວມ ແລະ ປາຖະກະຖາຂອງທ່ານ ເສນ ພັນລັກ ກຳມະການພັກແຂວງ, ເລຂາພັກເມືອງ ເມືອງພຽງ, ມີບັນດາຄະນະປະຈຳພັກເມືອງ, ກຳມະການພັກເມືອງ, ຫົວໜ້າຫ້ອງການ, ສອງກອງບັນຊາການ, ຄະນະບໍລິຫານງານສະຫະພັນກຳມະບານເມືອງ, ຄະນະປະທານກຳມະບານຮາກຖານ, ນາຍບ້ານເຂດເທດສະບານພາຍໃນເມືອງເຂົ້າຮ່ວມ. ລາຍລະອຽດໄປຮັບຟັງຂ່າວຈາກແຂວງໄຊຍະບູລີ. ໃນພິທີ ທ່ານ ເສນ ພັນລັກ ກຳມະການພັກແຂວງ ເລຂາພັກເມືອງເມືອງພຽງ ໄດ້ໃຫ້ກຽດປາຖະກະຖາເລົ່າຄືນມູນເຊື້ອ ວັນກຳມະກອນສາກົນຄົບຮອບ 140 ປີ, ວັນທີ 1 ພຶດສະພາ 1986 ຫາວັນທີ 1 ພຶດສະພາ 2026 ໂດຍໄດ້ຍົກໃຫ້ເຫັນປະຫວັດການກຳເນີດເຕີບໃຫຍ່ຂະຫຍາຍຕົວຕະຫຼອດໄລຍະຜ່ານມາ. ພ້ອມບັນດາການເຄື່ອນໄຫວຂອງສະຫະພັນກຳມະບານລາວ ກໍຄືຜົນງານການເຄື່ອນໄຫວຂອງສະຫະພັນກຳມະບານເມືອງພຽງ ທີ່ຍາດມາໄດ້ໃນໄລຍະຜ່ານມາ ແລະ ການປາຖະກະຖາໃນຄັ້ງນີ້ແມ່ນເພື່ອທົບທວນຄືນມູນເຊື້ອການເຕີບໃຫຍ່ຂະຫຍາຍຕົວຂອງສະຫະພັນກຳມະບານລາວໃນໄລຍະ 70 ປີຜ່ານມາ ພາຍໃຕ້ການນຳພາຂອງພັກປະຊາຊົນປະຕິວັດລາວ ຕິດພັນກັບມູນເຊື້ອການຕໍ່ສູ້ກູ້ຊາດ, ຜົນງານການເຄື່ອນໄຫວປະກອບສ່ວນເຂົ້າໃນການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດຂອງຊົນຊັ້ນກຳມະກອນ ແລະ ຊາວຜູ້ອອກແຮງງານລາວບັນດາເຜົ່າ, ແນໃສ່ປຸກລະດົມ ແລະ ສ້າງຈິດສຳນຶກໃຫ້ແກ່ສະມາຊິກກຳມະບານ, ກຳມະກອນ ແລະ ຜູ້ອອກແຮງງານລາວ ໄດ້ຮັບຮູ້ເຖິງຄວາມກ້າຫານ, ຄຸນງາມຄວາມດີ, ຜົນງານອັນໃຫຍ່ຫຼວງຂອງສະມາຊິກກຳມະບານ, ເຮັດໃຫ້ການກະກຽມ ແລະ ສະເຫຼີມສະຫຼອງວັນສ້າງຕັ້ງກຳມະບານລາວຄົບຮອບ 70 ປີ ໃຫ້ມີຄວາມໝາຍເລິກເຊິ່ງ, ຟົດຟື້ນ ແລະ ກວ້າງຂວາງ, ຈັດຕັ້ງຂະບວນການສະເຫຼີມສະຫຼອງສະຫະພັນກຳມະບານລາວຄົບຮອບ 70 ປີ ໃຫ້ມີຂະບວນການຟົດຟື້ນ. ໃນພິທີໃນຄັ້ງນີ້ຍັງໄດ້ຮັບຟັງການຜ່ານຂໍ້ຕົກລົງຂອງສະຫະພັນກຳມະບານລາວ ວ່າດ້ວຍການມອບໃບຍ້ອງຍໍໃຫ້ຮາກຖານກຳມະບານ ແລະ ບຸກຄົນທີ່ມີຜົນງານດີເດັ່ນ, ໂດຍມີກຳມະບານຮາກຖານ 24 ຮາກຖານ ແລະ ບຸກຄົນ 300 ກວ່າທ່ານ, ໂດຍໃຫ້ກຽດມອບຂອງທ່ານ ເສນ ພັນລັກ ເລຂາພັກເມືອງເມືອງພຽງ. ແສງສຸດາ ກິ່ງສະຫວັດ ລາຍງານຂ່າວຈາກເມືອງພຽງ ແຂວງໄຊຍະບູລີ. ທ່ານຜູ້ຊົມ ທ່ານຜູ້ຟັງ, ທັງໝົດນີ້ກໍແມ່ນຂ່າວທີ່ທີມງານພວກເຮົາໄດ້ຮວບຮວມມານຳສະເໜີໃຫ້ທ່ານໄດ້ຮັບຟັງໃນມື້ນີ້ເນາະ. ເຈົ້າ, ມາຮອດນີ້ ເວລາຂອງທາງລາຍການກໍໃກ້ຈະໝົດລົງແລ້ວ. ມື້ນີ້ພວກເຮົາທັງສອງ ບັນລັງທອງ ກຽງຄຳຊົນນີ ແລະ ເພັດສະໝອນ ພົງພະໂຍສິດ ລາທ່ານຜູ້ຊົມ ແລະ ທ່ານຜູ້ຟັງໄປພຽງເທົ່ານີ້. ພົບກັນໃໝ່ໂອກາດໜ້າ. ສະບາຍດີ. ສະບາຍດີ. ຢູ່ບ້ານແມ່ແອວ ກິນເຂົ້າໜຽວຈ້ຳປາແດກ ແຕ່ກໍຍັງແຊບ ແຕ່ກໍຍັງນົວ ດີກວ່າເປັນຂ້ອຍສາດ.